ບາຍດີ ສະບາຍດີ FC ສູ່ຜູ້ສູ່ຄົນເນາະ. ມື້ນີ້ອັບເດດໜ້າງານພີ່ນ້ອງ ຫ່າງຫາຍກັນໄປດົນເຕີບ. ງານຂອງເຮົາໃນຊ່ວງນີ້ກໍຄືສ້າງຮົ້ວກຳແພງບ້ານເຈົ້າຂອງເນາະ, ເຮັດແຕ່ງານໃຫ້ຄົນອື່ນ ບໍ່ມີເວລາເຮັດງານໃຫ້ເຈົ້າຂອງເອງ. ມື້ນີ້ກໍພາພີ່ພານ້ອງມາອັບເດດໜ້າງານເນາະ. ໃນບາງສ່ວນທາງດ້ານຂ້າງດ້ານຫຼັງເຮົາກໍເລີ່ມເຮັດໄປນຳແລ້ວ ແຕ່ມື້ນີ້ເຫຼືອຂ້າງໜຶ່ງ ເຮົາຈະມາອັບເດດໜ້າງານໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກໍຄືຂັ້ນຕອນນີ້ຈະຢູ່ທີ່ຂັ້ນຕອນຂອງການດຶງແນວເນາະ, ວາງຕຳແໜ່ງຕີຜັງ ແລ້ວກໍຂຸດຂຸມກຽມພ້ອມເອົາເສົາລົງເນາະ. ກໍຄືເສົາຮົ້ວຂອງເຮົາຈະເປັນການຫຼໍ່ກັບທີ່ເນາະ, ຈະມີການເທຟຸດຕິງ ເອົາຕີນສ້າງລົງ ເທຕໍໝໍ້ ກໍ່ຝາໃຫຍ່ ແລ້ວຄ່ອຍເທຄານທັບທີຫຼັງເນາະ. ໜ້າງານກໍຈະປະມານນີ້ເນາະ. ທາງດ້ານຂ້າງນີ້ເນາະ ຄວາມຍາວກໍຢູ່ທີ່ປະມານ 18 ແມັດເນາະ. ບວກລົບຄູນຫານແລ້ວ ເຮົາຈະໄດ້ຢູ່ທັງໝົດຢູ່ແປດຂຸມເນາະ ຂ້າງນີ້ເນາະ ຄືແປດຊ່ອງວ່າງ ສະເລ່ຍເທົ່າໆກັນໄປເນາະ. ຄືສຳລັບຂຸມເຮົາກໍເລີ່ມຂຸດແຕ່ມື້ວານໄປນຳເນາະ. ການຂຸດຂຸມຂອງເຮົາ ເຮົາຈະທຳການແປງເນາະ ປັບພື້ນທີ່ໃນການກໍ່ໃຫ້ລຽບຮ້ອຍ ໃຫ້ສຳເລັດໄປທີດຽວເລີຍ. ຄືຫຼັງຈາກເອົາຕີນສ້າງລົງເທຕໍໝໍ້ແລ້ວ ຈະດຳເນີນການກໍ່ແບບບໍ່ຕ້ອງມາເຄຍພື້ນທີ່ນຳຫຼັງເນາະ. ກໍຄືເຄຍພື້ນທີ່ໃຫ້ແລ້ວເສັດໄປຄາວດຽວເລີຍ. ໜ້າງານກໍຈະປະມານນີ້ພີ່ນ້ອງ. ຂຸມແຕ່ລະຂຸມກໍຂຸດສຳເລັດແລ້ວ. ທາງນີ້ກໍແບ້ເພິ່ນມາກັດໃບຕອງ ເຄຍຂີ້ຝຸ່ນນຳ ກໍຈະທຳການກວດຄືນ ກວດເຊັກຄືນໃໝ່ເນາະ. ກໍປະມານນີ້ພີ່ນ້ອງ. ດຽວຈະຄ່ອຍອັບເດດໃຫ້ພີ່ໃຫ້ນ້ອງຮັບຊົມທຸກໆຂັ້ນຕອນຕໍ່ໄປ ເພື່ອສຳລັບພີ່ໆນ້ອງໆເນາະ ທ່ານໃດທີ່ຢາກຈະສ້າງກຳແພງ ສ້າງຮົ້ວບ້ານດ້ວຍຕົນເອງ ເພື່ອເປັນການປະຢັດງົບໄປໃນໂຕ ຫຼືວ່າພໍມີສີມືສາມາດເຮັດເອງໄດ້ເນາະ ສາມາດຊ່ວຍລົດເນາະ ປະຢັດສະຕັງໃນຖົງເຮົາໄດ້ຫຼາຍເຕີບແຫຼະ. ຄ່າສ້າງຄູ່ມື້ນີ້ກະ ໂອ້ ແພງເອົາການຢູ່ພີ່ນ້ອງເອີຍ. ສ່ວນໃນທາງດ້ານຫຼັງ ເຮົາກໍຈະທຳການດຳເນີນການກໍ່ ແລະກໍເທຕໍໝໍ້ເປັນທີ່ລຽບຮ້ອຍເນາະ. ທີ່ເຫຼືອກໍຈະເປັນການເທຄານ ແລະກໍຕອກເສົາຂຶ້ນ ແລະກໍຈະເປັນການກໍ່ຝາສິບ ຕາມດ້ວຍໃສ່ຊ່ອງລົມ ຊ່ອງລະບາຍອາກາດ ເພື່ອບໍ່ໃຫ້ອຶບເອົາປານໃດ. ກໍຈະປະມານນີ້ພີ່ນ້ອງ ສຳລັບໜ້າງານທີ່ອອກມາແລ້ວ.